າຍດີ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີ ພໍ້ກັນອີກແລ້ວພີ່ນ້ອງເອີຍ. ມື້ນີ້ພານ້ອງນຸ່ມນິມມາປະກວດຮ້ອງເພງເນາະ ທີ່ເດີ່ນສະໜາມແດງ ເມືອງມຸນລະປະໂມກ ແຂວງຈຳປາສັກເນາະ. ນ້ອງນຸ່ມນິມກຳລັງແນມຫາໝູ່ຢູ່ ບໍ່ເຫັນໝູ່ ເຮັດໜ້າບູດຢູ່. ຕິດຕາມນຳກັນເດີພີ່ນ້ອງເດີ ວ່ານ້ອງນຸ່ມນິມຊິຮ້ອງເພງເປັນຈັ່ງໃດເນາະ. ມື້ນີ້ເພິ່ນຮ້ອງເພງຢູ່ເວທີຈິງ ໃນງານສະເຫຼີມສະຫຼອງບຸນວັນຊາດທີ 2 ທັນວາ ຄົບຮອບ 50 ປີເນາະ ຂອງຊາວເມືອງມຸນລະປະໂມກ. ເພິ່ນກະໄດ້ມີການປະກວດສິລະປະນັກຮຽນເນາະ ນ້ອງນ້ອຍນັກຮຽນ ກະມີຮ້ອງເພງ ແລ້ວກະມີລຳ ມີຟ້ອນເນາະ. ຝາກໄລ້ຝາກແຊແດ່ເດີພີ່ນ້ອງເດີ. ສະບາຍດີນ້ອງນິຊາ ສະບາຍດີ. ນ້ອງນິຊາກະມາເປັນກຳລັງໃຈໃຫ້ເອື້ອຍນຸ່ມນິມເນາະ. ຊ້ຳໄດ້ແຂ່ງສິລະປະພີ່ນ້ອງ. ນ້ອງນຸ່ມນິມຫິວເຂົ້າ ພາກັນມາຫາກິນກ່ອນ. ນ້ອງນຸ່ມນິມກັບນ້ອງນີນາພຸ້ນແລ່ນ. ນຸ່ມນິມ ນີນາ. ນາງຮ້ອງຫິວເຂົ້າແລ້ວພີ່ນ້ອງເອີຍ. ບັນດາທ່ານຜູ້ຊົມຜູ້ເຊຍ ແລະ ບັນດາທ່ານພໍ່ແມ່ປະຊາຊົນເນາະ ເປັນຕົ້ນກະແມ່ນຊາວມຸນລະປະໂມກ ແລະກະຊາວບ້ານເມືອງແຄນຂອງພວກເຮົາ ຫຼືວ່າເວລານາທີຂອງການລໍຄອຍຂອງບັນດາທ່ານ ກໍຈັບຈໍມອງເຂົ້າມາໃນການແຂ່ງຂັນສິລະປະວັນນະຄະດີຂອງນັກຮຽນປະຖົມມັດທະຍົມທົ່ວເມືອງມຸນລະປະໂມກ ທີ່ຈັດຂຶ້ນໃນຄ່ຳວັນທີ 7 ໃນມື້ນີ້. ດັ່ງນັ້ນກໍຂໍຮຽກຮ້ອງເຊີນຊວນພໍ່ແມ່ຂອງພວກເຮົາທີ່ມາຮອດຈອດເຖິງສະຖານທີ່ສະໜາມແດງ ກະເຊີນຊວນເຂົ້າມາຮ່ວມຊົມຮ່ວມເຊຍ ເຖິງລູກເຖິງຫຼານພວກເຮົາມື້ນີ້ຈະໄດ້ຮ່ວມການສະແດງ ຫຼືວ່າແຂ່ງຂັນໃນມື້ນີ້. ບໍ່ຮູ້ວ່າທີມໃດເນາະ ຄະນະໃດຈະເປັນຜູ້ຄອງຊະນະໃນມື້ນີ້ເນາະ ກະຢາກໃຫ້ບັນດາທ່ານຕິດຕາມຊົມຕາມເຊຍນຳກັນເນາະ ຫຼືວ່າເວລາທີ່ພວກເຮົາກະຈັບຈອງມອງເຂົ້າມາ. ດັ່ງນັ້ນຜູ້ທີ່ມາຮອດຍັງຢູ່ໜ້າທາງ ແລ້ວກະອະນຸຍາດເຂົ້າມາເລີຍເນາະ ເພາະວ່າເວລາທີ່ເຮົາ ເວລາກະຈັບຈອງມອງເຂົ້າມາ ໃກ້ໆຈະຊິໄດ້ເປີດງານແຂ່ງຂັນສິລະປະວັນນະຄະດີ ນັກຮຽນປະຖົມມັດທະຍົມທົ່ວເມືອງມຸນລະປະໂມກ ໃນສົກ 2025-26 ຄັ້ງວັນທີ 7 ທີ່ເມືອງຄຸມພອນໄດ້ຈັດຂຶ້ນໃນມື້ນີ້ເນາະ. ດັ່ງນັ້ນບັນດາທ່ານແຂກທີ່ມີກຽດ ບັນດາທ່ານພໍ່ແມ່ປະຊາຊົນເນາະ ກະອະນຸຍາດເຊີນຊວນມາຊົມມາເຊຍໃຫ້ແຮງຈິດແຮງໃຈ ສຳລັບສິລະປະທີ່ເຂົ້າຮ່ວມການແຂ່ງຂັນໃນມື້ນີ້ເນາະ. ແລະອີກເທື່ອໜຶ່ງ. ຮັລໂຫຼ ເຈົ້າ ສະບາຍດີບັນດາທ່ານຜູ້ມີກຽດທຸກທ່ານເນາະ ຖືວ່າມື້ນີ້ກໍເປັນວັນໜຶ່ງ ເປັນໂອກາດໜຶ່ງທີ່ດີເນາະ ທີ່ວ່າເມືອງມຸນຂອງພວກເຮົາໄດ້ມີພິທີ ເປັນກິດຈະກຳໜຶ່ງທີ່ເຮົາໄດ້ເຮັດເພື່ອເປັນການສ້າງຂະບວນການສະຫຼອງ ຫຼືວ່າຊົມເຊີຍວັນສອງວັນປະຫວັດສາດ ກໍຄືວັນຊາດ